ຄວາມສະເໝີພາບທາງເພດ ແລະ ການຮັບມືກັບບັນຫາສິ່ງແວດລ້ອມ ບໍ່ແມ່ນໜ້າທີ່ຂອງຄົນໃດຄົນໜຶ່ງ, ແຕ່ເປັນພາລະກິດຮ່ວມຂອງທຸກຄົນໃນສັງຄົມ. ດ້ວຍເຫດນັ້ນ, ທີມງານຄູຝຶກຈາກໂຄງການແກມຊິວ ປະຈຳແຂວງຈຳປາສັກ ແລະ ແຂວງສາລະວັນ ທີ່ໄດ້ຜ່ານການຝຶກອົບຮົມສ້າງຂີດຄວາມສາມາດຢ່າງເຂັ້ມງວດ, ໄດ້ຮ່ວມກັນຈັດການຝຶກອົບຮົມ ແລະ ຖ່າຍທອດຄວາມຮູ້ໃຫ້ແກ່ກຸ່ມຈິດອາສາຊາວໜຸ່ມໄວໜຸ່ມ ຈາກໂຄງການມື້ລະຖົງ One Bag a Day ແລະ ລາຍການວິທະຍຸເປີດໃຈໄວໜຸ່ມ Open Heart Open Wave ພາຍໃຕ້ຫົວຂໍ້ ບົດບາດທາງເພດຕໍ່ການປ່ຽນແປງສະພາບດິນຟ້າອາກາດ. ການຝຶກອົບຮົມດັ່ງກ່າວມຸ່ງເນັ້ນສ້າງຄວາມເຂົ້າໃຈໃຫ້ຊາວໜຸ່ມໄວໜຸ່ມເຫັນໄດ້ເຖິງຄວາມສຳຄັນຂອງຄວາມສະເໝີພາບທາງເພດ, ຄວບຄູ່ໄປກັບການຮັບມືກັບການປ່ຽນແປງສະພາບດິນຟ້າອາກາດ ແລະ ການຄຸ້ມຄອງສິ່ງແວດລ້ອມ. ເນື້ອໃນບົດຮຽນໄດ້ຊີ້ໃຫ້ເຫັນວ່າ ບໍ່ວ່າຈະເປັນເພດຍິງ ຫຼື ເພດຊາຍ, ທຸກຄົນລ້ວນແຕ່ມີບົດບາດທີ່ສຳຄັນ ແລະ ເປັນກຳລັງຫຼັກທີ່ຂາດບໍ່ໄດ້ໃນການປົກປັກຮັກສາຊັບພະຍາກອນທຳມະຊາດ ແລະ ການພັດທະນາສັງຄົມຢ່າງຍືນຍົງ. ບັນຍາກາດໃນການຮຽນຮູ້ເປັນໄປຢ່າງຄຶກຄື້ນ ແລະ ເຕັມໄປດ້ວຍການແລກປ່ຽນຄວາມຄິດເຫັນ. ຜູ້ເຂົ້າຮ່ວມຕ່າງມີຄວາມຕື່ນຕົວ, ກ້າສະແດງອອກ ແລະ ສະເໜີແນວຄິດຂອງຕົນເອງຢ່າງສ້າງສັນ. ສິ່ງນີ້ສະທ້ອນໃຫ້ເຫັນເຖິງສັກກະຍະພາບ ແລະ ຄວາມມຸ່ງໝັ້ນຂອງຊາວໜຸ່ມໄວໜຸ່ມ ທີ່ພ້ອມຈະກ້າວຂຶ້ນມາເປັນຜູ້ນຳຮຸ່ນໃໝ່ໃນການຂັບເຄື່ອນວຽກງານດ້ານສິ່ງແວດລ້ອມ ແລະ ການພັດທະນາຊຸມຊົນຂອງຕົນ. ການຮ່ວມມືຂອງຄູຝຶກແກມຊິວຈາກສອງແຂວງພາກໃຕ້ໃນຄັ້ງນີ້ ບໍ່ພຽງແຕ່ເປັນການສົ່ງຕໍ່ຄວາມຮູ້ເທົ່ານັ້ນ, ແຕ່ຍັງເປັນການສ້າງເຄືອຂ່າຍໄວໜຸ່ມທີ່ມີຈິດສຳນຶກດ້ານສິ່ງແວດລ້ອມ, ສົ່ງເສີມຄວາມສະເໝີພາບທາງເພດ ແລະ ການມີສ່ວນຮ່ວມຂອງຄົນຮຸ່ນໃໝ່ໃນການແກ້ໄຂບັນຫາການປ່ຽນແປງສະພາບດິນຟ້າອາກາດ. ນີ້ແມ່ນອີກບາດກ້າວທີ່ສຳຄັນທີ່ສະແດງໃຫ້ເຫັນວ່າ ຊາວໜຸ່ມໄວໜຸ່ມພ້ອມແລ້ວທີ່ຈະນຳເອົາຄວາມຮູ້, ບົດຮຽນ ແລະ ປະສົບການທີ່ໄດ້ຮັບໄປຂະຫຍາຍຜົນສູ່ຊຸມຊົນ, ສ້າງການປ່ຽນແປງໃນທາງບວກ ແລະ ຮ່ວມກັນປົກປັກຮັກສາສິ່ງແວດລ້ອມ ເພື່ອອະນາຄົດທີ່ຂຽວສະອາດ ແລະ ຍືນຍົງຂອງສັງຄົມລາວ.